everyone, welcome back to my vlog. ເນາະ ຕອນນີ້ທຸກຄົນ ຕອນນີ້ເຮົາກໍຢູ່ທີ່ອຸບົນເຊັນທຣັນ ເຮົາມາເລາະຊື້ອາຫານຄລີນຢູ່ທັອບມາເກັດ. ເຮົາລອງໄປເລາະຊື້ກ່ອນ. ມື້ນີ້ວ່າຊິໄປຊື້ພວກນ້ຳມັນ ແລ້ວກໍພວກໂຢເກີດຫຍັງ. ໂອເຄເນາະທຸກຄົນ ແລ້ວກໍຊິມາເລີ່ມທີ່ນ້ຳມັນມະກອກ. ນ້ຳມັນມະກອກໂຕນີ້ແມ່ນຊະນິດສະເປ ເຊິ່ງສີດອອກມາແລ້ວມັນສູນແຄວເນາະ ທີ່ດີອີ່ຫຼີເລີຍ. ແລະ ຫຼືບໍ່ໃຊ້ໂຕນີ້ກໍໄດ້ເນາະ ໂຕນີ້ ໄປຢູ່ບ້ານເຮົາຢູ່ປາກເຊ ປະມານຢູ່ 85,000 ແຕ່ວ່າໂຕສະເປນີ້ບໍ່ມີເນາະ ຕ້ອງໄດ້ມາຊື້ຢູ່ທັອບມາເກັດເທົ່ານັ້ນ ເພາະຢູ່ໝ່ອງອື່ນກໍບໍ່ມີ ຢູ່ບິກຊີ ແມັກໂຄບໍ່ມີ. ນີ້ກໍຈຳເປັນເນາະ ທີ່ເຮົາຈະແບບກິນຄລີນອີ່ຫຍັງ ຫຼືບໍ່ໃຊ້ໂຕນີ້ກໍໄດ້ຄືກັນເນາະ. ນີ້ບໍ່ແມ່ນອາຫານຄລີນເນາະທຸກຄົນເນາະ ເຊິ່ງໂຕເຈົ້າຂອງຢາກເອງ ມັນເປັນອາຫານທີ່ບໍ່ດີ ໃຜຊິລົດຄວາມອ້ວນບໍ່ຄວນກິນ. ຊິມາແນະນຳໂຢເກີດເນາະ ໃຜທີ່ຢາກລົດຄວາມອ້ວນນີ້ ແນະນຳວ່າກິນໂຢເກີດຫຼາຍໆ ເພາະວ່າໂຢເກີດມັນມີຈຸລິນຊີທີ່ຈະເຮັດໃຫ້ເຮົາແບບຂັບຖ່າຍດີ. ແຕ່ວ່າພວກເຮົາກິນແບບພວກເອິກໄກ່ຫຍັງນີ້ນະ ເຮົາຈຳເປັນຕ້ອງໄດ້ກິນ ເພາະມັນມີຈຸລິນຊີ. ໂຢເກີດກໍຊິໜ້າຕາປະມານນັ້ນທຸກຄົນເນາະ. ໃຜຢາກກິນແບບໂຢເກີດແທ້ໆເລີຍ ແມ່ນໂຢເກີດແບບພວກກຣີກໂຢເກີດເຄີດເນາະ ນີ້ ແລ້ວກໍພວກບັລແກເຣຍກໍໄດ້ ບັລແກເຣຍກໍແຊບຄືກັນ. ແຕ່ວ່າສ່ວນຕົວເຈົ້າຂອງມັກກິນກຣີກຫຼາຍກວ່າ ເພາະວ່າເປັນໂຢເກີດແທ້ໆເລີຍ ລົດຊາດກໍຊິຝາດໆໜ້ອຍໜຶ່ງ. ນີ້ກໍແນະນຳເລີຍເນາະທຸກຄົນ ສຳລັບໃຜທີ່ວ່າບໍ່ຢາກກິນເວ ມອງວ່າເວມັນແພງ. ສ່ວນຕົວເອງກໍຄິດວ່າເວມັນບໍ່ຊ່ອຍຫຍັງເຮົາຫຼາຍເນາະ ມັນພຽງແຕ່ຊ່ອຍເຮົາປະມານ 10 ເປີເຊັນ ເຫຼືອນັ້ນແມ່ນການກິນກັບການອອກກຳລັງກາຍຂອງເຮົາຫຼາຍກວ່າ. ສຳລັບໃຜທີ່ວ່າຢາກເພີ່ມໂປຣຕີນເນາະ ກິນໂປຣຕີນບໍ່ພໍກໍກິນພວກນີ້ໄດ້. ເຮົາກໍມາຮອດພະເອກຂອງເຮົາແລ້ວເນາະ ກໍຄືເອິກໄກ່. ເອິກໄກ່ນີ້ 100 ກຣາມນີ້ໃຫ້ຢູ່ປະມານ 20 ມິລລິກຣາມເນາະ. ສຳລັບໃຜທີ່ວ່າຢາກໄດ້ເອິກໄກ່ ບໍ່ແນະນຳໃຫ້ມາຊື້ຢູ່ນີ້ເນາະ ເພາະມັນແພງ. ເຮົາຈະແນະນຳໃຫ້ໄປຊື້ຢູ່ແມັກໂຄຈະດີກວ່າ ເພາະວ່າລາຄາຖືກ ແລ້ວກໍໄດ້ຫຼາຍເນາະ. ສຳລັບຄົນທີ່ວ່າຢາກໄດ້ໄປເອືອບເອິກໄກ່ ແບບວ່າພວກເອືອບເອິກໄກ່ຫັ້ນແຫຼະ ນີ້ແນະນຳໂຕນີ້ເນາະ ດີ ມັນແບບໃຫ້ໄດ້ກິນຄືສະເຕັກ. ສຳລັບຄົນທີ່ມັກກິນພິຊຊາກໍຈະເປັນໂຕນີ້ເນາະ. ຢູ່ບ້ານເຮົາບໍ່ມີ ຕ້ອງໄດ້ມາຊື້ຢູ່ໄທເທົ່ານັ້ນ ຢູ່ແມັກໂຄ ຢູ່ທັອບມາເກັດມີ. ເຂົາຈະເອົາໂຕນີ້ເນາະ. ສຳລັບໃຜທີ່ກິນຜັກບໍ່ເກັ່ງ ແນະນຳໂຕນີ້ເນາະ ຄິວພີສະຫຼັດນີ້ແມ່ນ ມັນຈະເຮັດໃຫ້ລົດຊາດຜັກມັນດີຂຶ້ນເລີຍ. ໄດ້ກິນກັບທູນາ ນີ້ ທູນານີ້ແຊບເລີຍ. ໃຜທີ່ກິນຜັກບໍ່ທັນເກັ່ງ ແນະນຳເນາະ ຂະໜົມແທ່ງບາ ເຊິ່ງໃຜບໍ່ມີເວລາກິນເຂົ້າເຊົ້າ ກິນໂຕນີ້ໄດ້. ກິນແບບກ່ອນອອກກຳລັງກາຍຫຍັງກໍໄດ້ ມັນຈະດີເລີຍ ມັນມີຄາບຫຼາຍ ເຊິ່ງພວກຄາບນີ້ຈະຊ່ອຍຕອນເຮົາຫຼິ້ນກ້າມເນາະ ເຮົາໂປຣຕີນ ແລ້ວກໍໂປຣຕີນຫຼາຍອີກ ແນະນຳເລີຍໂຕນີ້. ເນາະ ເບິດໄປ 1,919 ບາດ ຊື້ໜ້ອຍດຽວໜຶ່ງ. ເພາະຢູ່ເຄື່ອງຢູ່ທັອບມາເກັດແພງເນາະ ແນະນຳວ່າມັນແພງ. ໂອເຄ ຄລິບມື້ນີ້ກໍບໍ່ເປັນຫຍັງ ຢ່າລືມກົດໄລ ກົດແຊ ຊັບສະໄຄຣບ ບາຍບາຍ.